ຮຽນເຖົ້າແກ່ນາວໂຮງ ບ້ານດອຍເກົ່າ ມາເຮັດຮີດເຮັດຄອງເນາະ ເປົ່າແຄນຕາມ ທີ່ຢູ່ໃນງານໃນຄ່ຳຄືນແຫ່ງນີ້ ທີ່ນັບຖື ແລະ ຮັກແພງທັງຫຼາຍ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ແລະ ຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານຄືເກົ່າຄືເດີມພີ່ນ້ອງເອີຍ. ຕອນນີ້ບ່າວເສິກຢູ່ທີ່ຕໍ່ໜ້າພິທີງານບຸນດອກແດງຂອງຊົນເຜົ່າໄປ ເຊິ່ງເປັນງານຂອງເມືອງ ທີ່ຈະໄດ້ຈັດຂຶ້ນໃນມື້ອື່ນນີ້ ຄືມື້ວັນທິດ ວັນທີ 21 ພີ່ນ້ອງ. ຕອນນີ້ບ່າວເສິກຢູ່ໜ້າງານ ຢູ່ໜ້າປ້າຍເນາະ ປ້າຍຄຳຂວັນຂອງງານ. ອັນນີ້ຈະເປັນປ້າຍຄຳຂວັນເນາະ ບ່າວເສິກຖ່າຍຕອນແລງ ຕອນຄ່ຳເນາະ ໜ້າຈະບໍ່ເຫັນແຈ້ງດີ. ພິທີງານບຸນດອກແດງຊົນເຜົ່າໄປປະຈຳປີ 2025 ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງເມືອງໄຊສະຖານ ຄົບຮອບ 16 ປີ ວັນທີ 21 ທັນວາ 2025 ພີ່ນ້ອງເອີຍ. ສ້າງຕັ້ງເມືອງມາກໍຫາກໍໄດ້ 16 ປີເນາະ ມື້ອື່ນເຮົາກໍຈະໄດ້ຈັດພິທີສະເຫຼີມສະຫຼອງວັນຄົບຮອບ 16 ປີຂອງການສ້າງຕັ້ງເມືອງ. ບ່າວເສິກມາຢູ່ 12 ປີແລ້ວ ກໍຍັງບໍ່ທັນໄດ້ ບໍ່ເຄີຍມີງານ ຫາກໍມາເລີ່ມໃນປີນີ້. ແຕ່ລະປີກໍເຮັດບຸນດອກແດງເນາະ ເຮັດຢູ່ບ້ານອື່ນ ເຮັດແບບຊາວບ້ານເພິ່ນເຮັດ ຄືບ່າວເສິກໄດ້ຖ່າຍໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງ ຊ່ວງມື້ກ່ອນເນາະ ມື້ກ່ອນ ຊ່ວງສອງສາມມື້ຫຼັງພີ່ນ້ອງ. ອັນນີ້ຈະແມ່ນຂອງ ຫຼັ່ນ 9 ບາດເນາະ ພິທີສະເຫຼີມສະຫຼອງວັນສ້າງຕັ້ງເມືອງ ຈະມີການຕັດແຖບຜ້າ ແລະ ຈະມີເຮືອນຂອງຊົນເຜົ່າໄປພີ່ນ້ອງເອີຍ. ອັນນີ້ຈະເປັນເຮືອນຂອງຊົນເຜົ່າໄປດັ້ງເດີມ ກໍມີນາຍບ້ານເນາະ ມີນາຍບ້ານມາເຝົ້າເນາະ. ສະບາຍດີນາຍບ້ານ. ເຈົ້າ ສະບາຍດີ. ສະບາຍດີ. ໂອ້ ອັນນີ້ແມ່ນນາຍບ້ານດອຍເກົ່າພີ່ນ້ອງ ມາເຝົ້າເຮືອນຮີດ. ອັນນີ້ນະກໍມີຄຳ ມີສ້ອຍເງິນສ້ອຍທອງພີ່ນ້ອງ. ກຳລັງກຽມຟ້ອນບໍ່? ຟ້ອນມື້ແລງນີ້ບໍ່? ເອີ ມື້ແລງພີ່ນ້ອງ ເອີ ມື້ແລງນີ້ຮັບຊົມນຳກັນເດີ. ອາດຈະມີການສະແດງສິລະປະວັນນະຄະດີ ຢູ່ທີ່ເດີ່ນພາມໄຊ ກໍຄືຈຸດນີ້ນີ້ພີ່ນ້ອງເອີຍ. ບໍ່ເຄີຍມີຈັກເທື່ອພີ່ນ້ອງ ກະປີແລກ ປີເລີ່ມຕົ້ນທີ່ໄດ້ຈັດງານບຸນຢູ່ຂັ້ນເມືອງ ຈະມີຮ້ານຂາຍເຄື່ອງທີ່ມາແຕ່ແຂວງ ແລ້ວກະເມືອງເຮົານີ້ ຂອງຢູ່ຂອງກິນຫຼາຍຢ່າງ. ໃນສ່ວນນີ້ຈະເປັນບ່ອນຮັບຊົມການສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນປະຖົມດອຍເກົ່າ ມສ ດອຍເກົ່າ ພີ່ນ້ອງເອີຍ. ງານສະແດງສິລະປະວັນນະຄະດີ ບຸນດອກແດງ ຊຸມທົ່ວໄປປະຈຳປີ 2025 ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງເມືອງໄຊສະຖານຄົບຮອບ 16 ປີ. ນ້ອງນ້ອຍກຳລັງກຽມຟ້ອນ ພີ່ນ້ອງເອີຍ ປະມານ 7 ໂມງ 10 ຫຼືວ່າ 19 ໂມງເນາະ ພີ່ນ້ອງ ຈະມີການສະແດງສິລະປະວັນນະຄະດີ ຮ້ອງເພງ. ມື້ນີ້ອາກາດຄ່ອນຂ້າງໜາວ ພີ່ນ້ອງເອີຍ ຈະມີຮ້ານຂາຍເຄື່ອງ ລຽນຕາມຝັ່ງນີ້ ສາມາດມາທ່ຽວມາຊົມໄດ້. ແອມ ໂອ້ ຜູ້ງາມແທ້ ໂອ້ ຜູ້ງາມແທ້ ສາວນະ. ເອົາແມ່ນ ແອມລະເບິ່ງ ສູ່ເຮົາເດັກນ້ອຍໄປຫຼິ້ນເດີ ປ້ອນນ້ຳກິນເດີ ຄຳກິນເບຍເດີ ເອົາພາໄປຊື້ໝົດ. ມາຂາຍເຄື່ອງຫຍັງເດ? ເອີ ກໍໃຫ້ ກໍແມ່ນ ກໍຂາຍ ຂາຍຂະໜົມ ຂາຍຂະໜົມ ຄົນກໍຂາຍ ຄົນກໍຂາຍເດີ ຄົນກໍຂາຍເນາະ. ໂອ້ ມີເຂົ້າຈີ່ ມີຫຼາຍຢ່າງ ພີ່ນ້ອງເອີຍ. ອັນນີ້ເປັນຄວັນຕົວໃຫຍ່ ແຕ່ຕົວຕະການກິນຕັງນີ້ ເອົານັກຂ່າວໄປຢູ່ນຳພໍ່ນີ້ແມ່ ອັດສຽງໄປພ້ອມນຳແມ່. ຕອນນີ້ອັນເຖົ້າແກ່ນາໂຮງບ້ານດອຍເກົ່າ ມາເຮັດຮີດເຮັດຄອງເນາະ ເປົ່າແຄນຕາມວິຖີຊົນເຜົ່າ ພີ່ນ້ອງເອີຍ ຢູ່ຕູບ ຫຼືວ່າຢູ່ເຮືອນຊົນເຜົ່າໄປ ເປັນແບບຈຳລອງ ພີ່ນ້ອງ. ຕອນນີ້ງານກໍໃກ້ຈະເລີ່ມ ທາງໂຄສົກເພິ່ນກໍກຳລັງປະກາດກະກຽມຈະຟ້ອນ ຫຼືວ່າສະແດງສິລະປະວັນນະຄະດີຂອງນ້ອງນ້ອຍນັກຮຽນຢູ່ສະຖານທີ່ ຫຼືວ່າຢູ່ຜາມໄຊເນາະ ພີ່ນ້ອງ. ນີ້ຂໍໃຫ້ມີຄວາມສະຫງົບປອດໄພໂດຍເພິ່ນ ຄືເມືອງຂອງເຮົາຊິໄດ້ຮັກສາໝົດເຊື້ອພັນນາ ເວົ້າເລື່ອງຄວາມສາມັກຄີ ຫຼືວ່າເຮົາຂອງເຮົາເຮັດໄດ້ ແຕ່ທ່ານໜຶ່ງເຮັດໄດ້ເນາະ ຄ່ຳຄືນມື້ນີ້ຖືວ່າຈະໄດ້ນຳບັນດາທ່ານ ຫົວໜ້າອະນຸສະຖານທີ່ເດີ ຂອງອະນຸສະຖານທີ່ ທີ່ມາແຕ່ແຂວງ ທີມຮອດຈັບແຈງໄດ້ເດີບັນດາທ່ານ ມາແຕ່ແຂວງ ຕັ້ງບໍ່ພໍເດີບັນດາທ່ານ ແລ້ວກໍຈະມີ ແຂກເພິ່ນມາຫຼາຍ ແຕ່ລະສຳນັກງານຫ້ອງການ ນັ່ງລໍຖ້າແລ້ວເນາະ ຫົວໜ້າອະນຸສະຖານທີ່ ຂອງອະນຸສະຖານທີ່ ແລະ ບັນດາອະນຸສະຖານທີ່ເນາະ ທີມຮອດຈັບແຈງໄດ້ເດີ ຊົມ ຮັບຊົມສິລະປະວັນນະຄະດີ ທີ່ ເຊີນເດີ ເຊີນເດີ ບັນດາທ່ານອະນຸສະຖານທີ່ ຈັດໂຕະຕັ້ງ ຈັດສະຖານທີ່ ຮ້ອງເພງ ແລ້ວກໍ ໄປເພິ່ນມາກໍບໍ່ມີຕັ້ງນັ່ງ ທ່ານຍິງ ແລະ ທ່ານຊາຍ ທີ່ຢູ່ໃນງານໃນຄ່ຳຄືນແຫ່ງນີ້ ທີ່ນັບຖື ແລະ ຮັກແພງທັງຫຼາຍ. ຂ້າພະເຈົ້າ ດາວັນ ສຸວັນນະແສງ ພ້ອມດ້ວຍ ອຳໄພ ຄຸນສີສະຫວັດ ຮັບໜ້າທີ່ດຳເນີນລາຍການສະແດງສິລະປະວັນນະຄະດີໃນຄ່ຳຄືນນີ້. ເນື່ອງໃນໂອກາດທີ່ເມືອງໄຊສະຖານມີຄວາມກະກຽມຈັດບຸນດອກແດງປະຈຳປີ 2025 ຕິດພັນກັບສະເຫຼີມສະຫຼອງວັນສ້າງຕັ້ງເມືອງຄົບຮອບ 16 ປີ, ເພື່ອເປັນການຄຳນັບຊົມເຊີຍງານບຸນດັ່ງກ່າວ, ມື້ນີ້ພວກເຮົາໄດ້ມີການສະແດງສິລະປະວັນນະຄະດີໃຫ້ບັນດາທ່ານຮັບຊົມ ເຊິ່ງມີຫຼາກຫຼາຍລາຍການສະແດງ ເປັນຕົ້ນ ບົດຟ້ອນ, ບົດເພງ ຈາກນັກຮ້ອງສະໝັກຫຼິ້ນຢູ່ພາຍໃນເມືອງ ແລະ ຂັບສະເລາະ ເຊິ່ງເປັນບົດຂັບປະຈຳເຜົ່າໄປຂອງພວກເຮົາ ມາໃຫ້ບັນດາທ່ານຮັບຊົມ ແລະ ຮັບຟັງໄປນຳກັນໃນຄ່ຳຄືນນີ້. ເຈົ້າ, ຕໍ່ໄປຂໍເຊີນບັນດາທ່ານຮັບຊົມບົດຟ້ອນທີ່ມີຊື່ວ່າ ຫັດຖະກຳຈັກສານ ນຳສະແດງໂດຍນ້ອງໆນັກຮຽນໂຮງຮຽນ ມສ ດອຍກາວ ແລະ ບົດຟ້ອນທີ່ມີຊື່ວ່າ ເຂົ້າໜຽວສຽງແຄນ ນຳສະແດງໂດຍນ້ອງນັກຮຽນປະຖົມດອຍກາວ. ຂໍບັນດາທ່ານຕິດຕາມຮັບຊົມໄດ້. ຕອນນີ້ງານສະແດງສິລະປະວັນນະຄະດີກຳລັງເລີ່ມແລ້ວພີ່ນ້ອງ. ນີ້ແມ່ນບົດຟ້ອນຈາກນ້ອງນ້ອຍນັກຮຽນ ມຊ ດອຍກາວ. ຕອນນີ້ກຳລັງຄຶກຄື້ນມ່ວນຊື່ນພີ່ນ້ອງ ງານບຸນດອກດາຍດອກແດງຊົນເຜົ່າໄປ ຄັ້ງແລກຂອງເມືອງທີ່ໄດ້ຈັດງານບຸນ. ຊັ້ນຄລິບນີ້ມາຮອດນີ້ກະໝົດພຽງເທົ່ານີ້ເນາະ. ບ່າວເສີດກະຊິໄດ້ຂໍລາພີ່ນ້ອງ ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.